ປກສ ແຂວງຫຼວງນ້ຳທາ ເຮັດບົດບັນທຶກສຶກສາອົບຮົມກຸ່ມໄວລຸ້ນມົ້ວສຸມດື່ມນ້ຳກະທ່ອມຫົກຄົນ. ປກສ ແຂວງຫຼວງນ້ຳທາລາຍງານວ່າ ວັນທີ 4 ທັນວາ 2025 ໜ່ວຍງານສະກັດກັ້ນ ແລະ ຕ້ານຢາເສບຕິດ ພະແນກຕຳຫຼວດປ້ອງກັນຄວາມສະຫງົບເມືອງຫຼວງນ້ຳທາ ໄດ້ນຳເອົາກຸ່ມໄວລຸ້ນມົ້ວສຸມດື່ມນ້ຳກະທ່ອມຈຳນວນຫົກຄົນ ມາສຶກສາອົບຮົມຢູ່ກອງບັນຊາການປ້ອງກັນຄວາມສະຫງົບເມືອງຫຼວງນ້ຳທາ ມີພົນໂທ ຄຳພິມ ລໍແສງເພັດ ຮອງຫົວໜ້າພະແນກປ້ອງກັນຄວາມສະຫງົບເມືອງຫຼວງນ້ຳທາ, ພະນັກງານທີ່ກ່ຽວຂ້ອງ ພ້ອມດ້ວຍຜູ້ປົກຄອງ ແລະ ກຸ່ມມົ້ວສຸມເຂົ້າຮ່ວມ. ຮ້ອຍໂທ ລີທອນ ຕົງວາຍາ ຫົວໜ້າໜ່ວຍງານສະກັດກັ້ນ ແລະ ຕ້ານຢາເສບຕິດ ໄດ້ຜ່ານກົດໝາຍບາງມາດຕາທີ່ກ່ຽວຂ້ອງກັບການປູກ ແລະ ຜະລິດ, ຊົມໃຊ້, ຄ້າຂາຍ, ຈຳໜ່າຍ, ຂົນສົ່ງ ແລະ ມີໄວ້ຄອບຄອງ, ນຳໃຊ້ພືດທີ່ມີສານເສບຕິດ, ສ່ວນປະກອບສານຕັ້ງຕົ້ນຕ່າງໆ ໂດຍບໍ່ຖືກຕ້ອງຕາມກົດໝາຍ. ຈຸດປະສົງເພື່ອໃຫ້ກຸ່ມແກ້ງດັ່ງກ່າວຮັບຮູ້ ແລະ ເຂົ້າໃຈລະບຽບກົດໝາຍ, ຈຳແນກໄດ້ສິ່ງທີ່ຜິດ ແລະ ຖືກ, ຮັບຮູ້ໄດ້ເຖິງໄພອັນຕະລາຍຂອງນ້ຳກະທ່ອມ ທີ່ເປັນໄພຮຸກຮານຕໍ່ປະເທດຊາດ ແລະ ບ້ານເມືອງ, ພ້ອມທັງອະທິບາຍຜົນຮ້າຍຕໍ່ຢາເສບຕິດໃນແຕ່ລະປະເພດຕ່າງໆ ໃຫ້ກຸ່ມມົ້ວສຸມນ້ຳກະທ່ອມຄັ້ງນີ້ໄດ້ຮັບຮູ້ ແລະ ເຂົ້າໃຈ. ຈາກນັ້ນກໍໄດ້ເຮັດບົດບັນທຶກສຶກສາອົບຮົມ ແລະ ມອບໃຫ້ພໍ່ແມ່ຜູ້ປົກຄອງນຳໄປສຶກສາອົບຮົມບອກສອນລູກຫຼານຂອງຕົນຢູ່ພາຍໃນຄອບຄົວ ເພື່ອໃຫ້ເຂົາເຈົ້າເປັນຄົນດີຂອງພໍ່ແມ່ ແລະ ເປັນພົນລະເມືອງດີຂອງສັງຄົມ.